ສະບາຍດີທຸກຄົນ, ມື້ນີ້ວ່າຊິແກງໜໍ່ໄມ້ ແຕ່ວ່າບໍ່ໄດ້ຊື້ນ້ຳຈະນາງມາ ກໍເລີຍມາຍີ້ເອົາ. ຈະນາງກະອີ່ແມ່ຝາກມາແຕ່ບ້ານຜູ້ໃດ. ສຳລັບໜໍ່ເຫຼົ້າໜໍ່ຫວາຍນະ ແກງໄປໝົດແລ້ວ, ຈະນາງພັນຍັງເຫຼືອຢູ່. ສາສາກໍເລີຍມາແກງໃສ່ໜໍ່ໄມ້. ອັນນີ້ກໍເປັນຄັ້ງແລກທີ່ສາສາຍີ້ຈະນາງ. ປົກກະຕິກໍມີແຕ່ຊື້ເອົາ ບໍ່ຄິດວ່າມັນຊິຍາກຂະໜາດນີ້ນະ. ແບບວ່າຈະນາງມັນກໍແກ່ໄດ໋ນະ ເບີມັນກໍແຂງໆ ຍີ້ໄປຍີ້ມາເຕັມຢູ່ແຕ່ພື້ນພຸ້ນພີ່ນ້ອງເອີຍ. ທັງຍີ້ທັງປວດແຂນ. ໂອ້ຍ ວັນນີ້ຊິຮູ້ຈັກແບບນີ້ ຈະຊື້ເອົາບໍ່ດີກວ່າ ຫຼືວ່າຕຳເອົາ. ຕຳເອົາຄືວ່າບໍ່ໄດ້ຂາດແຮນຂະໜາດນີ້ຫັ້ນນະ. ອັນນີ້ຍີ້ນະກອງຢູ່ເຕັມພື້ນເລີຍ. ແຕ່ລະມື້ແຕ່ລະເວັນບໍ່ຮູ້ວ່າຊິກິນພີເລີ. ມື້ນີ້ກໍຄິດເມນູອອກ ກໍເລີຍຊິມາແກງໜໍ່ໄມ້ເຊີກັບນາງເຫຼົ້າ. ໃຊ້ເວລາຍີ້ຈະນາງຢູ່ປະມານ 10 ນາທີພີ່ນ້ອງເອີຍ. ນາງມາແຕ່ປະເທດລາວພຸ້ນແລ້ວ. ຕອນແລກກໍວ່າຊິຕຳເອົາ ຄິດໄປຄິດມາ ໂອ້ຍ ມາຍີ້ເອົາດີກວ່າ ຈະນາງມັນແກ່ແລ້ວຫັ້ນນະ. ຍີ້ໄປຍີ້ມາ ຈະນາງກໍແບບມັນແຫ້ວໄດ໋ຫັ້ນນະ, ນ້ຳມັນກໍຊິແດງໆ ບໍ່ອ່ອນຂຽວປານເລີ ເພາະວ່າມັນບໍ່ແມ່ນຈະນາງອ່ອນ. ຊ່ວງນີ້ເມນູແກງກໍເຂົ້າດຸໆໄດ໋, ຈັກແກງຫວາຍ ແກງສານ ແກງໜໍ່ເຫຼົ້າ ແກງຢູ່ຕະຫຼອດ. ອາຫານຜັດ ອາຫານທອດ ສາສາກໍບໍ່ມັກປານເລີຫັ້ນນະ, ກໍເລີຍມັກແຕ່ແກງໜໍ່ໄມ້ ມັກແຕ່ອາຫານບ້ານເຮົາ. ຍີ້ເພື່ອຊິໄດ້ພີ່ນ້ອງເອີຍ ເຂົາເຮັດຂາຍ ເຂົາປັ້ນເອົາບໍ່ໄດ້ເລີເນາະ, ເຂົາເຮັດເປັນໂຄດເປັນຖົງໄວ້ຫັ້ນນະ, ກໍມີແຕ່ຊື້ເອົາປົກກະຕິນະ. ເວລາແກງໜໍ່ໄມ້ກໍຂີ້ຄ້ານສຸດ ກໍຄືຕຳເຂົ້າເບີນີ້ແລ້ວ. ບໍ່ຮູ້ວ່າມີຄົນເປັນຄືກັນບໍ່ ເປັນຄືກັບສາສາບໍ່ເນາະພີ່ນ້ອງ. ຍີ້ແລ້ວກໍປະມານນີ້ ບໍ່ໄດ້ຍີ້ຄັກຍີ້ແນ່ເດ້ພີ່ນ້ອງເອີຍ. ເຮົາກໍມາຕຳເຂົ້າເບີເລີຍຈ້າ. ເລີກງານມາກໍຟ້າວແກງໜໍ່ໄມ້ພີ່ນ້ອງ ເພື່ອຊິໄດ້ນອນເນາະ. 5 ທຸ່ມທ່ຽງຄືນພຸ້ນແລ້ວ. ເຄື່ອງຂອງອີ່ຫຍັງເຮົາກໍເກັບໄວ້ແລ້ວລຽບຮ້ອຍພີ່ນ້ອງ. ແຕ່ວ່າຜັກສະແງງພາຊື້ມາໄວ້ແຕ່ດົນ ວ່າຊິແກງມື້ນີ້ກໍບໍ່ໄດ້ແກງ ມື້ໜ້າກໍບໍ່ໄດ້ແກງ ໄວ້ຢູ່ຕູ້ເຢັນຈົນມັນແຫ້ວ ຈົນມັນຊິເນົ່າໝົດເດ້. ມາເບິ່ງເຊີ ໂອ້ຍ ເປື່ອຍໝົດແລ້ວ ອັນຜັກສະແງງຂ້ອຍ. ສະບາຍແຕ່ຢູ່ພີ້ພີ່ນ້ອງເອີຍ. ຜັກສະແງງນະ ຄວາຍແລ້ງຄວາຍຝົນກໍບໍ່ໄດ້ກິນອັນຕາກແຫ້ງເດ້ ກິນອັນໂຕເຂົາໃໝ່ໆເດ້ຫັ້ນນະ. ໜໍ່ໄມ້ເຮົາກໍຕົ້ມໄວ້ແຕ່ດົນແລ້ວ ເຮົາກໍເລີຍມາແກງເລີຍຈ້າ. ແກງໜໍ່ໄມ້ສິ່ງທີ່ຂາດບໍ່ໄດ້ກໍຄືຜົງຊູລົດ ໃສ່ຫຼາຍໆ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ອັນນີ້ນະພີ່ນ້ອງ ຈັກເຮັດອີ່ຫຍັງ ສາສາກໍບໍ່ຮູ້ຈັກຄືກັນ. ຜູ້ໃດຮູ້ຈັກກໍບອກສາສາແດ່ເດີ. ສາສານະແກງແຕ່ເທື່ອ ແລ້ວກໍໃສ່ຄູ່ເທື່ອ ແຕ່ວ່າບໍ່ຮູ້ຈັກຊື່ ຈັກມັນຊື່ເຫັດພີເລີ ບໍ່ຮູ້ຈັກເຊີຄູ່ເທື່ອ ແຕ່ກໍແຊບເດ້ພີ່ນ້ອງ ໃສ່ເຫັດອັນນີ້ນະ. ແຕ່ວ່າບໍ່ຮູ້ຈັກຊື່ ຈັກຊື່ມັນແນວເດີ. ຜູ້ໃດຮູ້ຈັກກໍບອກແດ່ເດີ. ປາແດກກໍປາແດກຕວງມາແຕ່ບ້ານ ຜູ້ອີ່ແມ່ຝາກມາເຮີ. ໂອ້ຍ ເໝັນຄັກເໝັນແນ່ພີ່ນ້ອງເອີຍ. ຜູ້ໃດກໍວ່າຄັກໆ ປາແດກນີ້ນະ ແກງໜໍ່ໄມ້ນະຄັກວ່າຊັ້ນ ເໝັນຄັກເໝັນແນ່. ແຕ່ວ່າປາແດກຢູ່ປະເທດໄທມັນຊິບໍ່ຄ່ອຍເໝັນເດ້ ເພາະວ່າເຂົາໃສ່ເກືອຫຼາຍໆເດ້ພີ່ນ້ອງ. ມັນຄົນລະສູດກັບເຮົາເຮັດຫັ້ນນະ. ບ້ານເຮົານະ ຄັນໄດ້ເປີດຝາປາແດກນະ ໄປທົ່ວບ້ານທົ່ວເມືອງ. ແກງມັນຟົດໂອ້ຍໆ ກໍມາຊີມເບິ່ງລົດຊາດມັນພີ່ນ້ອງ. ຄັນພໍດີແລ້ວກໍບໍ່ພໍດີກໍຕື່ມ. ອັນນີ້ກໍຊິຈາງໆໜ້ອຍໜຶ່ງ ກໍເລີຍຕື່ມນ້ຳປາໄປນຳ. ມື້ນີ້ກໍຊິແກງເຊີນາງເຫຼົ້ານຳເດ້ຈ້າ. ໜໍ່ເຫຼົ້າກໍມັນກໍຊິບໍ່ໄດ້ຂົມ ກໍຊິເອົາລົງພ້ອມຜັກເລີຍນະພີ່ນ້ອງ ເພາະວ່າຕົ້ມເຫິງແລ້ວມັນຊິປ່ຽວຫັ້ນນະ ມັນຊິສົ້ມໜໍ່ເຫຼົ້ານະ. ສຳລັບຄົນທີ່ບໍ່ເຄີຍແກງ ແນະນຳວ່າບໍ່ໃຫ້ຕົ້ມເຫິງເດີພີ່ນ້ອງ ໃສ່ພ້ອມເຂົ້າເບີເລີຍ ຕຳອັນແກງນາງເຫຼົ້າຫັ້ນນະ. ຄັນວ່າຕຳອັນນີ້ກໍຊິເປັນໜ້າຕາມັນກໍຊິປະມານນີ້ເດ້ພີ່ນ້ອງ. ເປັນຕາແຊບຢູ່ບໍ່ຈ້າ?